ສະບາຍດີທຸກຄົນເນາະ, ມື້ນີ້ຂ້າພະເຈົ້າຈະມາແນະນຳວິທີການຖອນເງິນອອກຈາກລະບົບ FX Trading Corporation ເນາະ. ຂ້າພະເຈົ້າມີເງິນຕອນນີ້ 106 ໂດລາເນາະ. ຂ້າພະເຈົ້າລົງ 100 ຫຼຽນເນາະ, ຕອນນີ້ໄດ້ມາທັງໝົດ 156 ໂດລາແລ້ວ, ກຳໄລ 56 ໂດລາແລ້ວ. ມື້ນີ້ຈະມາຖອນ 106 ໂດລາໃຫ້ເບິ່ງເນາະ. ວິທີການງ່າຍໆ, ເຮົາຄລິກໃສ່ສາມຫຼ່ຽມຕົວນີ້ ແລ້ວມາ Financial ແລ້ວກໍມາ Wallet ເນາະ, ກໍຄືເຮົາມາເພີ່ມກະເປົາເງິນ Wallet ກ່ອນ, ກໍຄືກະເປົາເງິນເຮົາເນາະ. ຄລິກໃສ່ New Wallet, ຄລິກໃສ່ New Wallet ແລ້ວມັນຈະບອກໃຫ້ເຮົາເອົາເລກກະເປົາມາໃສ່ທີ່ນີ້. ທີນີ້ເຮົາກໍໄປເອົາເລກກະເປົາເຮົາຢູ່ກະເປົາ Blockchain ເນາະ, ຊຶ່ງເປັນໂຕຮອງຮັບເງິນຂອງເຮົາເນາະ. ແອັບນີ້ສຳລັບເກັບເງິນເຮົາເນາະ. ຫຼັງຈາກນັ້ນມີເງິນຢູ່ໃນແອັບນີ້ ເຮົາສາມາດຖອນເຂົ້າບັນຊີທະນາຄານໄດ້ເນາະ. ວິທີການລັອກອິນເຂົ້າມາແລ້ວ ເຮົາກໍມາ copy ເອົາເລກກະເປົາເງິນ, ກົດໃສ່ barcode ແລ້ວກົດ yes ເນາະ. ແລ້ວກໍມາລະບົບ FX Trading ກໍວາງໃສ່ນີ້ເລີຍ ແລ້ວກໍກົດ create ເນາະ. ຫຼັງຈາກກົດ create ແລ້ວ ມັນຈະບອກໃຫ້ເຮົາໄປ confirm ຢູ່ອີເມວເນາະ. ເຮົາກໍເຂົ້າໄປອີເມວເພື່ອ confirm ເນາະ, ເພື່ອຢືນຢັນເນາະ. ມານີ້ນະ ອີເມວ confirmation ແລ້ວກໍມາກົດໃສ່ລິງສີຟ້ານີ້ ກໍຖືວ່າລຽບຮ້ອຍເນາະ, ຖືວ່າລຽບຮ້ອຍ, ຖືວ່າເຮົາເພີ່ມກະເປົາເຂົ້າໄປເປັນສີຂຽວລຽບຮ້ອຍແລ້ວ. ຫຼັງຈາກນັ້ນເຮົາກໍເຂົ້າມາຖອນເງິນເນາະ, ເຂົ້າມາ Financial ຄືເກົ່າ ແລ້ວກໍມາ Withdrawal ນີ້ ຫຼືວ່າການຖອນເນາະ. ມາ Withdrawal ແລ້ວກໍມາກົດໃສ່ຈຳນວນເງິນທີ່ເຮົາມີເນາະ, ກໍຄື 106 ໂດລາເນາະ. ສັງເກດມັນຈະມີຄ່າທຳນຽມຢູ່ 5 ເປີເຊັນເນາະ, ທຸກຄັ້ງເວລາເຮົາຖອນເງິນອອກ 0.106 ໂດລາເນາະ. ແລ້ວກໍເລືອກກະເປົາ, ຢ່າລືມເລືອກກະເປົາເດີ, ເລືອກກະເປົາໂຕຂອງເຮົາທີ່ແອັດເຂົ້າມາເມື່ອກີ້ນີ້. ຫຼັງຈາກນັ້ນເນາະ ເຮົາຖອນຈຳນວນ 106 ໂດລາ ແລ້ວກໍມາກົດ Withdrawal ແລ້ວກໍມັນຈະບອກ Confirm ອີກເທື່ອໜຶ່ງ, ເຮົາກໍກົດ Confirm ເນາະ. ຂັ້ນຕອນງ່າຍໆແບບນີ້ເນາະ, ວິທີຖອນເງິນອອກຈາກລະບົບ. ຖອນມື້ນີ້ ມື້ອື່ນກໍເງິນເຂົ້າແລ້ວເນາະ, ມັນຈະຫັກໄປ 5 ເປີເຊັນ. ໂອເຄເນາະ, ມີຫຍັງບໍ່ເຂົ້າໃຈ ຢາກສອບຖາມຂ້າພະເຈົ້າເພີ່ມເຕີມ ກໍຕິດຕໍ່ຫາຂ້າພະເຈົ້າໄດ້. ຂໍຂອບໃຈ.